ນການຕໍ່ສູ້ປະຕິວັດອັນລະອິດລະອ້ຽວ ທີ່ເຕັມໄປດ້ວຍການເສຍສະຫຼະ ແລະ ຄວາມຫຍຸ້ງຍາກລຳບາກອັນນັບບໍ່ຖ້ວນ ຕະຫຼອດຫຼາຍສິບປີຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ມາໃນວັນທີ 2 ທັນວາ ປີ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໄດ້ຕົກລົງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ນັບເປັນໄຊຊະນະປະຫວັດສາດທີ່ເປັນຜົນລວມຍອດແຫ່ງການຕໍ່ສູ້ປະຕິວັດ ທີ່ສາມາດລົບລ້າງຢ່າງສິ້ນເຊີງ ລະບອບສັກດິນາຫົວເມືອງຂຶ້ນ ທີ່ແກ່ຍາວຕັ້ງຫຼາຍຮ້ອຍປີຢູ່ປະເທດເຮົາ ແລະ ເປັນການໄຂສັງກາດໃໝ່ໃນປະຫວັດການເປັນມາ ແລະ ການຂະຫຍາຍຕົວຂອງຊາດລາວເຮົາ, ເຊິ່ງປະຊາຊົນຊາວຜອກແຮງງານບັນດາເຜົ່າ ໄດ້ກາຍມາເປັນເຈົ້າຂອງປະເທດຊາດທີ່ມີເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຕົນເອງ. ປະເທດຊາດໄດ້ກ້າວສູ່ໄລຍະແຫ່ງການສ້າງສາພັດທະນາ ເພື່ອຄວາມຈະເລີນຮຸ່ງເຮືອງ ແລະ ຄວາມກ້າວໜ້າທາງດ້ານສັງຄົມຢ່າງແທ້ຈິງ. ເພື່ອເຮັດໃຫ້ການສະເຫຼີມສະຫຼອງວັນຊາດຄົບຮອບ 25 ປີ ເຕັມໄປດ້ວຍຄວາມໝາຍອັນເລິກເຊິ່ງນັ້ນ, ຕອນເຊົ້າວັນທີ 1 ທັນວາ ປີ 2000 ບັນດາຜູ້ນຳພັກລັດໄດ້ເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມ ເພື່ອໄວ້ອາໄລເຖິງດວງວິນຍານຂອງບັນດານັກຮົບປະຕິວັດ ຜູ້ເສຍສະຫຼະຊີວິດເພື່ອການປະຕິວັດ, ເພື່ອປະເທດຊາດ ແລະ ເພື່ອປະຊາຊົນ. ເມື່ອຕອນບ່າຍ, ບັນດາຜູ້ນຳພັກລັດກໍໄດ້ທຳການຢ້ຽມຢາມແພດໝໍ, ພະນັກງານນັກຮົບ ແລະ ປະຊາຊົນທີ່ກຳລັງປິ່ນປົວຢູ່ຕາມໂຮງໝໍແຫ່ງຕ່າງໆ ໃນນະຄອນຫຼວງວຽງຈັນ ເພື່ອສະແດງເຖິງຄວາມເປັນຫ່ວງເປັນໃຍຂອງພັກລັດ. ພ້ອມນັ້ນກໍອວຍພອນໃຫ້ຜູ້ທີ່ກຳລັງປິ່ນປົວຢູ່ຕາມໂຮງໝໍຕ່າງໆຫາຍປ່ວຍ ແລະ ມີສຸຂະພາບແຂງແຮງກັບຄືນກົມກອງທ້ອງຖິ່ນຂອງຕົນ ເພື່ອສືບຕໍ່ພາລະກິດທີ່ຍັງຄອງຄອຍຢູ່. ໃນຕອນແລງຢູ່ທີ່ທຳນຽບປະທານປະເທດ, ບັນດາທູຕານຸທູດຕ່າງປະເທດ ແລະ ອົງການຈັດຕັ້ງສາກົນປະຈຳລາວ ກໍໄດ້ເຂົ້າອວຍພອນບັນດາທ່ານຜູ້ນຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພັນລະຍາ, ບັນດາລັດຖະມົນຕີ, ລັດຖະມົນຕີຊ່ວຍວ່າການ ແລະ ພະນັກງານຂັ້ນສູງຈາກພາກສ່ວນຕ່າງໆ. ພາຍໃຕ້ບັນຍາກາດອັນເບີກບານມ່ວນຊື່ນ ແລະ ມີຄວາມໝາຍອັນເລິກເຊິ່ງນັ້ນ, ຕອນເຊົ້າວັນທີ 2 ທັນວາ ປີ 2000 ພັກລັດ ແລະ ປະຊາຊົນລາວບັນດາເຜົ່າ ໄດ້ຈັດພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 25 ປີຢ່າງຄຶກຄື້ນ ທີ່ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມໃນພິທີ ມີທ່ານ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມບັນດາທ່ານໃນຄະນະກຳມະການກົມການເມືອງສູນກາງພັກ, ຄະນະລັດຖະບານ, ບັນດາພະນັກງານຂັ້ນສູງຈາກກະຊວງທະບວງກົມ, ອົງການຈັດຕັ້ງມະຫາຊົນອ້ອມຂ້າງສູນກາງ, ກຳແພງນະຄອນວຽງຈັນ, ນັກປະຕິວັດອາວຸໂສ, ພະນັກງານບຳນານ, ຜູ້ຊົງຄຸນວຸດທິ, ນັກຮຽນຮູ້ປັນຍາຊົນ, ນັກທຸລະກິດ, ຕະຫຼອດເຖິງບັນດາທູຕານຸທູດຕ່າງປະເທດ, ອົງການຈັດຕັ້ງສາກົນ ແລະ ມວນຊົນຊາວນະຄອນຫຼວງວຽງຈັນ ຈຳນວນຫຼາຍໝື່ນຄົນເຂົ້າຮ່ວມ. ໃນພິທີທີ່ເຕັມໄປດ້ວຍຄວາມໝາຍປະຫວັດສາດນັ້ນ, ທ່ານປະທານ ຄຳໄຕ ສີພັນດອນ ໄດ້ເປັນກຽດຂຶ້ນກ່າວຄຳປາໄສ, ຊຶ່ງມີເນື້ອໃນບາງຕອນທີ່ສຳຄັນ. ໃນວັນທີ 2 ທັນວາ ປີ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໄດ້ຕົກລົງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງເປັນທາງການ. ນັ້ນແມ່ນໄຊຊະນະປະຫວັດສາດ ທີ່ເປັນຜົນລວມຍອດແຫ່ງການຕໍ່ສູ້ປະຕິວັດອັນລະອິດລະອ້ຽວ ຊຶ່ງເຕັມໄປດ້ວຍການເສຍສະຫຼະ ແລະ ຄວາມຍາກລຳບາກອັນນັບບໍ່ຖ້ວນ ຕະຫຼອດຫຼາຍສິບປີຂອງປະຊາຊົນເຮົາ. ເພື່ອເປັນການເອກອ້າງຜົນງານອັນໃຫຍ່ຫຼວງທີ່ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າຍາດມາໄດ້ ຕະຫຼອດໄລຍະ 25 ປີນັ້ນ ໄດ້ມີການເດີນສວນສະໜາມຂອງກ້ອນກຳລັງຕ່າງໆ. ເຄື່ອງໝາຍຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຮູບວົງມົນດ້ານລຸ່ມ, ມີຮູບເຄື່ອງກົນຈັກເປັນແຂ້ວ ແລະ ໂບສີແດງ, ຂຽນອັກສອນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສອງຂ້າງອ້ອມດ້ວຍຮວງເຂົ້າສຸກ ເປັນຮູບເຟື່ອງພະຈັນ ແລະ ໂບສີແດງ, ຂຽນອັກສອນສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ລະຫວ່າງກາງຂອງສອງປ້າຍຮວງເຂົ້າມີຮູບທາດຫຼວງ. ຢູ່ກາງວົງມົນມີຮູບຫົນທາງ, ທົ່ງນາ, ປ່າໄມ້ ແລະ ເຂື່ອນໄຟຟ້ານ້ຳຕົກ. ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ທ່ານແມ່ນນັກຮັກຊາດທີ່ຍິ່ງໃຫຍ່ ໃນການເສຍສະຫຼະຢ່າງບໍ່ມີຂອບເຂດ, ອຸທິດຊົ່ວຊີວິດຂອງຕົນດ້ວຍຄວາມບໍລິສຸດຜຸດຜ່ອງໃສ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ, ເພື່ອອະນາຄົດຂອງລູກຫຼານລຸ້ນຕໍ່ໄປ. ແລະ ເຂື່ອນໄຟຟ້ານ້ຳຕົກ. ທ່ານປະທານ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ນຳທີ່ເຄົາລົບຮັກ. ທ່ານແມ່ນໜຶ່ງໃນບັນດາຜູ້ນຳຂອງພວກເຮົາ ທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບພາຍໃນພັກ ແລະ ຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີເປັນປຶກແຜ່ນຂອງປວງຊົນທັງຊາດ. ພະນັກງານອາວຸໂສ ຕະຫຼອດໄລຍະການປະຕິວັດ, ພວກເພິ່ນໄດ້ອຸທິດກຳລັງກາຍ ແລະ ສະຕິປັນຍາ ເພື່ອພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປ່ຽນແປງໃໝ່ຂອງພັກ. ນາຍທະຫານບົກກອງທັບປະຊາຊົນລາວ ຕາງໜ້າໃຫ້ບັນດາພະນັກງານນາຍທະຫານນຳພາບັນດາຜູ້ດີເດັ່ນຂອງກອງທັບທະຫານບົກ ກຳເນີດເກີດຂຶ້ນມາຕັ້ງແຕ່ມື້ສ້າງຕັ້ງກອງທັບປະຊາຊົນລາວ ເມື່ອວັນທີ 20 ມັງກອນ 1949 ຊຶ່ງເປັນກຳລັງຫຼັກແຫຼ່ງຂອງກອງທັບປະຊາຊົນລາວ. ມາໄລຍະໃໝ່ນີ້, ກຳລັງທະຫານບົກຍັງເປັນຫຼັກແຫຼ່ງໃນການປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ, ກຽມພ້ອມສູ້ຮົບດີ ແລະ ເພີ່ມພູນຜະລິດຜົນເພື່ອລ້ຽງກຸ້ມຕົນເອງເທື່ອລະກ້າວ. ກ້ອນກຳລັງນາຍຕຳຫຼວດທີ່ມາຈາກທຸກເຫຼົ່າລົບຂອງກຳລັງປ້ອງກັນຄວາມສະຫງົບ, ຊຶ່ງໄດ້ຮັບການບຳລຸງກໍ່ສ້າງ, ຝຶກຝົນຫຼໍ່ຫຼອມ ແລະ ທົດສອບຕົວຈິງໃນພາລະກິດປົດປ່ອຍຊາດ, ກໍຄືປົກປັກຮັກສາ ແລະ ສ້າງສາປະເທດຊາດ. ທະຫານອາກາດຂອງກອງທັບປະຊາຊົນລາວ ໄດ້ກຳເນີດຂຶ້ນໃນປີ 1963 ທີ່ເຂດປົດປ່ອຍ, ມີໜ້າທີ່ກຽມພ້ອມສູ້ຮົບປ້ອງກັນນ່ານຟ້າ, ບິນຮັບໃຊ້ຂັ້ນນຳພັກລັດ, ບິນລຳລຽງຂົນສົ່ງເຄື່ອງຂອງ ເພື່ອຮັບໃຊ້ໜ້າທີ່ຝຶກແອບຮ່ຳຮຽນສູ້ຮົບ ແລະ ປົກປັກຮັກສາປະເທດຊາດ. ຜ່ານມາກຳລັງລະເມີດກົດຈະລາຈອນ ປະກອບສ່ວນເຂົ້າໃນການປົກປັກຮັກສາຊີວິດ ແລະ ຊັບສິນຂອງປະຊາຊົນບັນດາເຜົ່າ. ນາຍຕຳຫຼວດຈະລາຈອນເພດຍິງ ທີ່ເປັນຕົວແທນໃຫ້ແກ່ກຳລັງຕຳຫຼວດຈະລາຈອນເພດຍິງໃນທົ່ວປະເທດ. ເຂົາເຈົ້າໄດ້ຄຽງບ່າຄຽງໄຫຼ່ກັບເພດຊາຍ, ເຮັດໜ້າທີ່ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມທ້ອງຖະໜົນຫຼວງ, ປະກອບສ່ວນເຂົ້າໃນການປົກປັກຮັກສາຊີວິດ ແລະ ຊັບສິນຂອງປະຊາຊົນບັນດາເຜົ່າ. ກ້ອນເຫຼົ່າຮົບທະຫານຕີພິເສດ ແມ່ນເຫຼົ່າຮົບໜຶ່ງຂອງກອງທັບປະຊາຊົນລາວ, ສ້າງຕັ້ງຂຶ້ນຢູ່ພາກໃຕ້ຂອງລາວໃນປີ 1960 ເອີ້ນວ່າກອງ 402 ມີຈຳນວນພົນພຽງ 30 ກວ່າສະຫາຍ. ຈາກນັ້ນມາ, ກຳລັງຕີພິເສດໄດ້ມີການປັບປຸງ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນ ທາງດ້ານປະລິມານ ແລະ ຄຸນນະພາບ. ນັກຮົບຕີພິເສດທຸກຄົນແມ່ນມີຄວາມເຂັ້ມແຂງທາງພະລະກຳລັງ, ມີຈິດໃຈເດັດດ່ຽວອາດຫານ, ໝູນໃຊ້ສິລະປະຍຸດ, ຍຸດທະວິທີສູ້ຮົບແບບພິເສດ, ເອົາໜ້ອຍຕີຊະນະຫຼາຍ, ເອົາຄຸນນະພາບຊະນະປະລິມານ. ກ້ອນກຳລັງນີ້ແມ່ນຕາງໜ້າໃຫ້ກຳລັງທະຫານບົກ, ມີການປະກອບອາວຸດຫຼາຍຊະນິດທີ່ທັນສະໄໝ, ມີການຈັດຕັ້ງກຽມພ້ອມສູ້ຮົບສູງ, ມີກຳລັງແຮງພຽງພໍ, ດຳເນີນການສູ້ຮົບໄດ້ທຸກເວລາ, ທຸກກໍລະນີ ແລະ ທຸກສະພາບແວດລ້ອມຂອງພູມິປະເທດ. ຕອບສະໜອງໃຫ້ແກ່ການຫັດແອບຮ່ຳຮຽນກຽມພ້ອມສູ້ຮົບ ແລະ ອອກແຮງງານຕ່າງໆ. ກ້ອນກຳລັງຕຳຫຼວດປະກອບອາວຸດ ເປັນຕົວແທນໃຫ້ແກ່ກຳລັງປ້ອງກັນຄວາມສະຫງົບໃນທົ່ວປະເທດ. 25 ປີຜ່ານມາ, ໄດ້ຮັບການປັບປຸງກໍ່ສ້າງໃຫ້ເຕີບໃຫຍ່ເຂັ້ມແຂງເປັນກ້າວໆ, ໄດ້ຕໍ່ສູ້ທັບມ້າງທຸກກົນອຸບາຍ ແລະ ການເຄື່ອນໄຫວຂອງພວກສັດຕູ. ວກຄົນບໍ່ດີ, ປົກປັກຮັກສາຄວາມສະຫງົບດ້ານການເມືອງໃຫ້ໄດ້ຢ່າງໜັກແໜ້ນ, ຮັກສາຄວາມເປັນລະບຽບຮຽບຮ້ອຍຂອງສັງຄົມໃຫ້ໄດ້ໂດຍພື້ນຖານ. ໜ້າທີ່ຂອງທະຫານບົກໃນຂະບວນວິວັດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ ແມ່ນມີໜ້າທີ່ຮ່ຳຮຽນການເມືອງ, ຮຽນຄວາມຮູ້ພື້ນຖານທີ່ຈຳເປັນ. ນອກນີ້ຍັງມີການຝຶກແອບສິລະປະຍຸດ, ຍຸດທະວິທີກຽມພ້ອມສູ້ຮົບມີໄຊໃນທຸກກໍລະນີ, ຕັ້ງໜ້າເຂົ້າຮ່ວມສ້າງເສດຖະກິດຂອງຊາດໃຫ້ຈະເລີນເຂັ້ມແຂງຢ່າງບໍ່ຢຸດຢັ້ງ. ນັກລົບແຂ່ງຂັນທົ່ວປະເທດໃຫ້ຈະເລີນເຂັ້ມແຂງຢ່າງບໍ່ຢຸດຢັ້ງ. ນີ້ແມ່ນບັນດາເອື້ອຍນ້ອງແພດທີ່ໜຸ່ມແໜ້ນ ເປັນຕົວແທນໃຫ້ເຫຼົ່າຮົບເສນາຮັກ ສ້າງຕັ້ງຂຶ້ນເມື່ອປີ 1955. ເຫຼົ່າຮົບເສນາຮັກມີບົດບາດສຳຄັນໃນການຮັກສາສຸຂະພາບຂອງພະນັກງານນັກຮົບ ແລະ ປະຊາຊົນບັນດາເຜົ່າ. ໄລຍະ 25 ປີຜ່ານມາ, ເຫຼົ່າຮົບເສນາຮັກໄດ້ປະກອບສ່ວນສ້າງຜົນງານຢ່າງຫຼວງຫຼາຍໃຫ້ແກ່ປະເທດຊາດ. ເຫຼົ່າຮົບສ່ອງແສງແມ່ນໜຶ່ງໃນບັນດາເຫຼົ່າຮົບຂອງກອງທັບປະຊາຊົນລາວ, ຊຶ່ງໄດ້ຮັບການສ້າງຕັ້ງຂຶ້ນເມື່ອວັນທີ 23 ເດືອນຕຸລາ ປີ 1954. ເຫຼົ່າຮົບສ່ອງແສງຂອງກອງທັບປະຊາຊົນລາວ ໄດ້ສ້າງຕັ້ງຂຶ້ນເມື່ອວັນທີ 23 ຕຸລາ 1954 ເປັນເຫຼົ່າຮົບຮັບປະກັນເຕັກນິກປ້ອງກັນຊາດ, ຮັບປະກັນໃຫ້ວຽກງານການສູ້ຮົບທາງບົກ, ທາງນ້ຳ, ໂດຍເຮັດໜ້າທີ່ເປີດເສັ້ນທາງລຳລຽງຂົນສົ່ງ ແລະ ເຄື່ອນທັບອອກສູ່ສະໜາມ, ສ້າງສິ່ງກີດຂວາງ, ເກັບກູ້ທຳລາຍລະເບີດ, ທຳລາຍສິ່ງກີດຂວາງຂອງສັດຕູ ແລະ ສ້າງສະຖານທີ່ອາໄສພາຍໃນກອງທັບ. ຈົນມາເຖິງປັດຈຸບັນ, ທະຫານລາດກອງຫຼອນແມ່ນບໍ່ບຳເພັນ ແລະ ເປັນກຳລັງຊ່ວຍໜູນໃຫ້ແກ່ກອງທັບ. ເປັນແກ້ວໄດ້ກາຍເປັນກຳລັງຍຸດທະສາດທີ່ສຳຄັນ, ປະກອບສ່ວນສ້າງຜົນງານອັນໃຫຍ່ຫຼວງມາໃຫ້ແກ່ປະເທດຊາດ. ເຫຼົ່າຮົບສື່ສານໄດ້ຮັບການສ້າງຕັ້ງຂຶ້ນໃນປີ 1964 ເຊິ່ງແມ່ນເສັ້ນປະຫວັດສາດສຳຄັນຂອງການນຳພາບັນຊາ, ບໍ່ວ່າໃນສະໄໝຕໍ່ສູ້ກູ້ຊາດ ກໍຄືໃນປັດຈຸບັນ, ໂດຍມີໜ້າທີ່ຮັບປະກັນການຕິດຕໍ່ໃຫ້ຜູ້ບັນຊາ, ການປະສານສົມທົບຂອງບັນດາກົມກອງ, ເຮັດວຽກງານຮັບປະກັນການກຽມພ້ອມ ແລະ ສູ້ຮົບ. ຕະຫຼອດ 25 ປີຜ່ານມາ, ເຫຼົ່າຮົບສື່ສານສ້າງຜົນງານໄດ້ຫຼາຍດ້ານ ເຊັ່ນ ຂະຫຍາຍລະບົບໂທລະສັບອັດຕະໂນມັດໄດ້ 1000 ເລກໝາຍ, ມີສູນກາງຮັບສົ່ງໂທລະເລກເພື່ອຕິດຕໍ່ທົ່ວກອງທັບ. ກອງຫຼອນແມ່ນໜຶ່ງໃນສາມປະເພດກຳລັງຂອງກຳລັງປະກອບອາວຸດປະຊາຊົນ. ນັບແຕ່ສະໄໝຕໍ່ສູ້ກູ້ຊາດຈົນມາເຖິງປັດຈຸບັນ, ທະຫານລາດກອງຫຼອນແມ່ນບໍ່ບຳເພັນ ແລະ ເປັນກຳລັງຊ່ວຍໜູນໃຫ້ແກ່ກອງທັບ, ເປັນກຳລັງຫຼັກແຫຼ່ງດຳເນີນສົງຄາມປະຊາຊົນ. ເຂົາເຈົ້າໄດ້ກາຍເປັນກຳລັງຍຸດທະສາດທີ່ສຳຄັນ, ປະກອບສ່ວນສ້າງຜົນງານອັນໃຫຍ່ຫຼວງມາໃຫ້ແກ່ປະເທດຊາດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີເນື້ອທີ່ 2,360,800 ຕາລາງກິໂລແມັດ, ມີພົນລະເມືອງທັງໝົດ 5.2 ລ້ານຄົນ, ມີ 16 ແຂວງ, ໜຶ່ງກຳແພງນະຄອນ ແລະ ໜຶ່ງເຂດພິເສດ, ມີ 141 ຕົວເມືອງ ແລະ 11,261 ບ້ານ. ເຊິ່ງທັງໝົດນີ້ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ບົນພື້ນຖານປະຕິບັດແນວທາງນະໂຍບາຍຂອງພັກ, ກິລາໄດ້ເຕີບໃຫຍ່ຂະຫຍາຍຕົວ, ໄດ້ຈັດຕັ້ງມະຫະກຳກິລາແຫ່ງຊາດຢ່າງເປັນປົກກະຕິ ເພື່ອຊຸກຍູ້ສົ່ງເສີມ ແລະ ປຸກລະດົມມະຫາຊົນເຂົ້າຮ່ວມນັບມື້ນັບຫຼາຍຂຶ້ນ, ສົ່ງເສີມສຸຂະພາບໃຫ້ເຂັ້ມແຂງ. ກິລາລາວທຸກປະເພດໄດ້ກ້າວກະໂດດຂັ້ນ, ບໍ່ພຽງແຕ່ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ, ຫຼຽນທອງຢູ່ພາຍໃນປະເທດເທົ່ານັ້ນ, ຍັງສາມາດຍາດແຍ່ງແຂ່ງຂັນເອົາຫຼຽນປະເພດຕ່າງໆຈາກຕ່າງປະເທດໄດ້ອີກຈຳນວນໜຶ່ງ, ເຊິ່ງເປັນການເຊີດຊູກຽດສັກສີຂອງຊາດລາວໃຫ້ນັບມື້ນັບສູງເດັ່ນຂຶ້ນໃນວົງການກິລາສາກົນ. ຄະນະກຳມະການແຜນການແຫ່ງລັດ ມີບົດບາດເປັນເສນາທິການໃຫ້ສູນກາງພັກ ແລະ ລັດຖະບານ ໃນການປະສານງານ, ສັງລວມ, ຄົ້ນຄວ້າສ້າງ, ຈັດຕັ້ງປະຕິບັດ ແລະ ຄຸ້ມຄອງແຜນພັດທະນາເສດຖະກິດສັງຄົມ, ສະຖິຕິ, ແຜນພັດທະນາແຫຼ່ງນ້ຳຂອງ, ການຮ່ວມມືກັບສາກົນ ແລະ ການລົງທຶນຂອງພາກສ່ວນເສດຖະກິດຕ່າງໆ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. 25 ປີຜ່ານມາ, ຍອດຜະລິດຕະພັນພາຍໃນປີ 1999 ຖ້າສົມທຽບໃສ່ປີ 1990 ແມ່ນເພີ່ມຂຶ້ນ 74 ເປີເຊັນ. ການລົງທຶນຂອງລັດສົກປີ 1999 ຫາ 2000 ທຽບໃສ່ປີ 1994 1995 ເພີ່ມຂຶ້ນແປດເທື່ອ. ແນວທາງນະໂຍບາຍການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນແນວທາງການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືກັບປະເທດຕ່າງໆໃນໂລກ ໂດຍບໍ່ຈຳແນກລະບອບການເມືອງ, ສັງຄົມທີ່ແຕກຕ່າງກັນ ບົນພື້ນຖານເຄົາລົບເອກະລາດ, ອະທິປະໄຕ, ບໍ່ແຊກແຊງກິດຈະການພາຍໃນຂອງກັນແລະກັນ, ສະເໝີພາບ, ຕ່າງຝ່າຍຕ່າງມີຜົນປະໂຫຍດ ແລະ ຢູ່ຮ່ວມກັນໂດຍສັນຕິ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອາຊຽນ ປີ 1997 ອັນເປັນປັດໄຈໃໝ່ສຳລັບການເສີມຂະຫຍາຍການຮ່ວມມືກັບບັນດາປະເທດເພື່ອນມິດໃນພາກພື້ນ. ມາຮອດປັດຈຸບັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົວພັນການທູດກັບ 189 ປະເທດ, 50 ອົງການຈັດຕັ້ງສາກົນ ເຄືອຂ່າຍສະຫະປະຊາຊາດ ແລະ 90 ກວ່າອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ. ໃນນັ້ນ 56 ອົງການມີສຳນັກງານຜູ້ຕາງໜ້າປະຈຳຢູ່ລາວ. 25 ປີຜ່ານມາ, ການຂະຫຍາຍຕົວດ້ານກະສິກຳ ແລະ ປ່າໄມ້ເພີ່ມຂຶ້ນສະເລ່ຍ 4 ເປີເຊັນ, ສຳລັບປີ 2000 ເພີ່ມຂຶ້ນ 5.3 ເປີເຊັນ, ກວມເອົາ 51 ເປີເຊັນຂອງລວມຍອດຜະລິດຕະພັນພາຍໃນ. ໃນນັ້ນ, ຂະແໜງປູກຝັງມີ 27 ເປີເຊັນ, ລ້ຽງສັດ 12 ເປີເຊັນ ແລະ ປ່າໄມ້ 5 ເປີເຊັນ. ພິເສດປີ 1999 ຜະລິດເຂົ້າກິນບັນລຸຕົວເລກວາງໄວ້ 2.2 ລ້ານໂຕນ, ສົມທຽບໃສ່ປີ 1976 ເພີ່ມຂຶ້ນສາມເທົ່າ. ພັກລັດໄດ້ເອົາໃຈໃສ່ຂະຫຍາຍລະບົບຊົນລະປະທານ ເພື່ອຮັບໃຊ້ການຜະລິດສະບຽງອາຫານ ແລະ ຜະລິດສິນຄ້າຂອງປະຊາຊົນບັນດາເຜົ່າ, ເຊິ່ງສາມາດສະໜອງນ້ຳຫົດເນື້ອທີ່ປູກຝັງໃນລະດູຝົນໄດ້ 280 ພັນເຮັກຕາ ແລະ ລະດູແລ້ງໄດ້ 197,130 ເຮັກຕາ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີປ່າໄມ້ທີ່ອຸດົມສົມບູນ, ຫຼາກຫຼາຍຊີວະນານາພັນທີ່ຫາຍາກ, ມີພັນໄມ້ເສດຖະກິດທີ່ມີຄຸນຄ່າເຖິງ 300 ຕະກຸນ, ມີປ່າສະຫງວນແຫ່ງຊາດ 20 ແຫ່ງ, ເທົ່າກັບ 13 ເປີເຊັນຂອງເນື້ອທີ່ທົ່ວປະເທດ. ມອບດິນມອບປ່າໃຫ້ປະຊາຊົນນຳໃຊ້ 4,488 ບ້ານ, ຫຼຸດຜ່ອນເນື້ອທີ່ເຮັດໄຮ່ເຫຼືອພຽງ 72,600 ເຮັກຕາ, ປູກໄມ້ 75,549 ເຮັກຕາ. ຕະຫຼອດ 25 ປີ, ຜົນຜະລິດດ້ານອຸດສາຫະກຳໄດ້ຂະຫຍາຍຕົວກ້າວຂຶ້ນຢ່າງຕໍ່ເນື່ອງ, ສະເລ່ຍແລ້ວ 11 ເປີເຊັນຕໍ່ປີ. ໃນປີ 2000 ມີໂຮງງານຕ່າງໆ 120 ພັນກວ່າແຫ່ງ, ປີ 1975 ມີພຽງ 100 ກວ່າແຫ່ງ. ໃນການພັດທະນາພະລັງງານໄຟຟ້າ ໄດ້ກໍ່ສ້າງແຫຼ່ງກຳເນີດໄຟຟ້າຂະໜາດນ້ອຍ, ກາງ ແລະ ໃຫຍ່ 40 ແຫ່ງ ທີ່ມີກຳລັງການຜະລິດ 625 ມິລລິວັດ, ສາມາດຜະລິດພະລັງງານໄດ້ 3.67 ຕື້ກິໂລວັດໂມງຕໍ່ປີ. ໄດ້ຂະຫຍາຍຕາຂ່າຍອອກສູ່ຊົນນະບົດທີ່ຫ່າງໄກສອກຫຼີກປີ 2000 ມີຄວາມຍາວ 112,800 ກິໂລແມັດ, ຖືວ່າເພີ່ມຂຶ້ນ 1,212 ເທື່ອ, ທຽບໃສ່ປີ 1975 77.3 ເປີເຊັນຂອງຈຳນວນຕົວເມືອງທີ່ມີໄຟຟ້າໃຊ້ແບບຖາວອນ. ຖືວ່າເພີ່ມຂຶ້ນ 1,212 ເທື່ອ, ຖ້າສົມລວມ 35 ສ່ວນຮ້ອຍຂອງພົນລະເມືອງທົ່ວປະເທດ, ມີ 251 ບ້ານ ເທົ່າກັບ 22.3 ສ່ວນຮ້ອຍຂອງບ້ານໃນທົ່ວປະເທດ, ມີ 109 ຕົວເມືອງ ສາມາດຜະລິດຊີມັງໄດ້ 70 ພັນໂຕນຕໍ່ປີ, ເຫຼັກເສັ້ນ 40 ພັນໂຕນຕໍ່ປີ, ເຫຼັກໂຄງຫຼັງຄາ 40 ພັນໂຕນຕໍ່ປີ ແລະ ກະເບື້ອງມຸງຫຼັງຄາ 4 ລ້ານແຜ່ນຕໍ່ປີ. ການຜະລິດເບຍອອກຮັບໃຊ້ສັງຄົມໄດ້ຂະຫຍາຍຕົວຢ່າງວ່ອງໄວ ແລະ ຕໍ່ເນື່ອງ. ໃນປີ 2000 ເພີ່ມຂຶ້ນເປັນ 50.4 ລ້ານລິດ, ຖ້າທຽບໃສ່ປີ 1975 ເພີ່ມຂຶ້ນ 31.5 ເທື່ອ. ມອບພັນທະເຂົ້າງົບປະມານໄດ້ 100 ຕື້ກີບໃນປີ 2000. ດ້ານການຈຳໜ່າຍສາມາດທົດແທນການນຳເຂົ້າໄດ້ 99% ກວ່າລ້ານກີບ ໃນປີ 2000 ປະຕິບັດໄດ້ໜຶ່ງ ໃນປີ 2000 ສາມາດຜະລິດນ້ຳມັນໄດ້ 1.8 ລ້ານລັງ, ທຽບໃສ່ປີ 1975 ເພີ່ມຂຶ້ນ 120 ເທື່ອ. ຮອດປີ 2000 ຜະລິດໄດ້ 1 ລ້ານ 8 ແສນລັງຕໍ່ປີ, ຖ້າທຽບໃສ່ປີ 75 ເທົ່າກັບ 120 ເທື່ອ. ດ້ານຄຸນນະພາບຜະລິດສິນຄ້າໃຊ້ສອຍ ສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງ ການຜະລິດສິນຄ້າໃຊ້ສອຍຕ່າງໆ ໄດ້ຂະຫຍາຍຕົວເປັນກ້າວໆ ອັນເປັນການປະກອບສ່ວນຢ່າງໃຫຍ່ຫຼວງໃຫ້ແກ່ການຫຼຸດຜ່ອນການນຳເຂົ້າ ແລະ ສາມາດປະຢັດເງິນຕາຕ່າງປະເທດໄດ້ຫຼາຍລ້ານໂດລາ. ໂຮງງານປັກແສວເຈັດແຫ່ງ, ມີໂຮງງານພິມຜ້າສີ່ແຫ່ງ ແລະ ໂຮງງານຕຳແຜ່ນຂະໜາດນ້ອຍສອງແຫ່ງ. ໃນທົ່ວປະເທດມີໂຮງງານຕັດຫຍິບຂະໜາດໃຫຍ່ ແລະ ກາງ 53 ແຫ່ງ. ປີ 1999 ໄດ້ຜະລິດສົ່ງອອກໄປ 42 ປະເທດໃນໂລກ, ມີ 32 ລ້ານຜືນ, ມູນຄ່າ 104 ລ້ານໂດລາ. ຄວາມອຸດົມສົມບູນແຫຼ່ງແຮ່ທາດທີ່ຄົ້ນພົບມີ ຄຳເຊໂປນ ປະລິມານ 100 ໂຕນ ແລະ ທອງ 1 ລ້ານໂຕນ. ຄາດວ່າຈະຂຸດຄົ້ນໃນປີ 2002 ເປັນຕົ້ນໄປ. ນອກນີ້ກໍມີເກືອກາລີ 50 ໂຕນ. ຜະລິດຖ່ານຫີນໄດ້ 300,000 ໂຕນຕໍ່ປີ, ຫີນກາວ 130,000 ໂຕນຕໍ່ປີ. ແນວທາງຂອງພັກເຮົາໄດ້ກຳນົດໄວ້ວ່າ ການຄົມມະນາຄົມ ແລະ ໂທລະຄົມມະນາຄົມ ເປັນຂະແໜງປາຍແຫຼມທີ່ມີຄວາມສຳຄັນຍຸດທະສາດສຳລັບການພັດທະນາເສດຖະກິດສັງຄົມ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ. ຕະຫຼອດ 25 ປີຜ່ານມາ, ພັກລັດເຮົາໄດ້ສຸມທຶນຮອນເຂົ້າໃນການພັດທະນາຂະແໜງການນີ້ຢ່າງຫຼວງຫຼາຍ ແລະ ເຮັດໃຫ້ໂຄງຮ່າງດ້ານນີ້ມີການຫັນປ່ຽນຢ່າງໃຫຍ່ຫຼວງ. ປັດຈຸບັນ, ເສັ້ນທາງບົກໄດ້ທະລຸໄປຮອດທຸກຕົວເມືອງໃນທົ່ວປະເທດ, ທັງຄ່ອຍເຊື່ອມເຂົ້າກັບເສັ້ນທາງອະນຸພາກພື້ນ. ລະບົບການຂົນສົ່ງທາງບົກ, ທາງນ້ຳ ແລະ ອາກາດ ໄດ້ຖືກປັບປຸງ ແລະ ຍົກລະດັບໄປພ້ອມໆກັນຢ່າງໜັກແໜ້ນ. ທຽບໃສ່ປີ 1975 ພາຫະນະຂົນສົ່ງທຸກຊະນິດເພີ່ມຂຶ້ນ 7.5 ເທົ່າ. ການໄປສະນີໂທລະຄົມມະນາຄົມເປັນເຄື່ອງມືທີ່ສຳຄັນທີ່ສຸດໃນຍຸກໂລກາພິວັດ. ມັນປຽບເໝືອນເສັ້ນປະສາດທີ່ມີຊີວິດຊີວາຂອງສັງຄົມ, ເພາະສະນັ້ນຈຶ່ງພັດທະນາຢ່າງເອົາການເອົາງານ. ລະບົບສາຍສົ່ງໄມໂຄຣເວບລະຫວ່າງແຂວງ, ສະຖານີດາວທຽມພາກພື້ນດິນ, ສາຍກາບໃຍແສງຕິດຕໍ່ລະຫວ່າງປະເທດ, ສູນກາງໂທລະສັບໄດ້ເປີດຄົບ 18 ແຂວງ ແລະ 120 ເມືອງໃນທົ່ວປະເທດ. ຮອດປີ 2000 ຂົງເຂດເຄຫະສະຖານ, ຜັງເມືອງ, ນ້ຳປະປາ ໄດ້ບັນລຸຜົນທີ່ມີລັກສະນະພື້ນຖານໜັກແໜ້ນ. ການວາງຜັງເມືອງໃໝ່ສຳລັບເທດສະບານແຂວງ ແລະ ເມືອງ ໄດ້ສຳເລັດ 44 ແຫ່ງ. ການຜະລິດນ້ຳປະປາເພີ່ມຂຶ້ນ 20 ເທົ່າ, ອັນເປັນການຍົກລະດັບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນເທື່ອລະກ້າວ. ໃນໄລຍະແຫ່ງການກ້າວຂຶ້ນນີ້, ຂະແໜງການເງິນໄດ້ປັບປຸງບູລະນະ ແລະ ເສີມຂະຫຍາຍນະໂຍບາຍການເງິນໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ສະພາວະຄວາມເປັນຈິງຂອງປະເທດ. ການຈັດຕັ້ງໄດ້ຮັບການປັບປຸງບູລະນະແຕ່ສູນກາງລົງເຖິງທ້ອງຖິ່ນ ແລະ ການກໍ່ສ້າງພະນັກງານຕາມທິດກະທັດລັດ ແຕ່ມີປະສິດທິຜົນ ແລະ ໄດ້ຮັບຜົນສຳເລັດເປັນກ້າວໆມາ. ຜ່ານການສ້າງຕັ້ງ, ປັບປຸງ ແລະ ຂະຫຍາຍລະບົບທະນາຄານຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວຜ່ານມາໃນໄລຍະ 25 ປີນັ້ນ, ລະບົບທະນາຄານຂອງລາວເຮົາກໍໄດ້ມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ. ປັດຈຸບັນມີທະນາຄານທີ່ສົມບູນແບບ 16 ທະນາຄານ, ທະນາຄານກາງ ແລະ ທະນາຄານທຸລະກິດຂອງລັດຫ້າທະນາຄານ, ເຊິ່ງມີສາຂາ ແລະ ໜ່ວຍບໍລິການຢູ່ທົ່ວທຸກແຂວງໃນທົ່ວປະເທດ, ລວມທັງໝົດຫຼາຍກວ່າ 30 ແຫ່ງ, ມີທະນາຄານຮ່ວມທຶນກັບຕ່າງປະເທດ, ທະນາຄານເອກະຊົນ, ສາຂາທະນາຄານຕ່າງປະເທດ 11 ທະນາຄານ. ຮຽນໜັງສືແມ່ນພັດທະນາຕົນເອງ, ສັງຄົມ ແລະ ປະເທດຊາດ. ການສຶກສາແມ່ນສິດທິຂອງເດັກ. ການສຶກສາແມ່ນປັດໄຈຕົ້ນຕໍເພື່ອຫຼຸດພົ້ນອອກຈາກຄວາມທຸກຈົນ. ຂະແໜງການສຶກສາໄດ້ຮັບການປັບປຸງໄປສູ່ຄຸນນະພາບໃໝ່ຢ່າງໜັກແໜ້ນ ແລະ ມີຜົນງານດີເດັ່ນຫຼາຍດ້ານ. ທົ່ວປະເທດ ມີຄູອາຈານເຖິງ 40,000 ກວ່າຄົນ, ນັກຮຽນອະນຸບານເພີ່ມຂຶ້ນ 20 ເທື່ອ ມີ 37,786 ຄົນ, ນັກຮຽນປະຖົມເພີ່ມຂຶ້ນ 2.6 ເທື່ອ ມີ 813,521 ຄົນ, ນັກຮຽນມັດທະຍົມຕົ້ນເພີ່ມຂຶ້ນເຈັດເທື່ອ ມີ 183,588 ຄົນ, ນັກຮຽນມັດທະຍົມປາຍເພີ່ມຂຶ້ນ 31 ເທື່ອ ມີ 77,209 ຄົນ. ສົ່ງນັກສຶກສາໄປຮຽນຕ່າງປະເທດໄດ້ 10,000 ກວ່າຄົນ. ນອກນີ້ຍັງໄດ້ພັດທະນາການສຶກສານອກລະບົບ ແລະ ພາກເອກະຊົນໃຫ້ຂະຫຍາຍຕົວເປັນກ້າວໆ. ຈາກ 2,230 ຄົນ ເປັນ 37,780 ຄົນ. ຂະແໜງສາທາລະນະສຸກໄດ້ອອກແຮງປະຕິບັດໜ້າທີ່ປ້ອງກັນ ກໍຄືປົກປັກຮັກສາສຸຂະພາບຂອງປະຊາຊົນບັນດາເຜົ່າໃນທົ່ວປະເທດຕະຫຼອດມາ. ການສັກຢາ ຢອດຢາກັນພະຍາດ ແມ່ນໄດ້ນຳໄປສູ່ການລົບລ້າງພະຍາດໄຂ້ເປ້ຍຫຼ່ອຍ ຫຼື ໂປລິໂອ. 60% ຂອງປະຊາຊົນໃນຊົນນະບົດໄດ້ຊົມໃຊ້ນ້ຳສະອາດ. ໃນທົ່ວປະເທດມີໂຮງໝໍຂັ້ນສູນກາງສອງແຫ່ງ, ໂຮງໝໍພາກຫ້າແຫ່ງ, ໂຮງໝໍແຂວງ 13 ແຫ່ງ, ໂຮງໝໍເມືອງ 122 ແຫ່ງ, ສຸກສາລາ 533 ແຫ່ງ, ນຳໃຊ້ອຸປະກອນການແພດທັນສະໄໝເຂົ້າໃນການບົ່ງມະຕິ ແລະ ປິ່ນປົວ. ວຽກງານອາຫານ ແລະ ຢາໄດ້ມີການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວ, ເຊິ່ງໄດ້ປະກອບສ່ວນເຂົ້າໃນວຽກງານບໍລິຫານດ້ານສາທາລະນະສຸກແກ່ປະຊາຊົນບັນດາເຜົ່າເປັນຢ່າງດີ. ໃນໄລຍະ 25 ປີ, ກະຊວງຍຸຕິທຳໄດ້ສ້າງພະນັກງານວິຊາການຊັ້ນກາງໄດ້ 592 ຄົນ, ຊັ້ນສູງ ແລະ ປະລິນຍາຕີຂຶ້ນໄປໄດ້ 449 ຄົນ, ແກ້ໄຂຄະດີຢູ່ສານທ້ອງຖິ່ນໄດ້ 36,500 ເລື່ອງ, ອົບຮົມເຜີຍແຜ່ແນວທາງ ແລະ ກົດໝາຍໄດ້ 70 ຄັ້ງ, ມີຜູ້ເຂົ້າຮ່ວມ 5,708 ຄົນ, ສ້າງບ້ານປອດຄະດີທີ່ເປັນຕົວແບບໄດ້ 344 ບ້ານ, ຄົ້ນຄວ້າຮ່າງກົດໝາຍອອກ ແລະ ສະພາຮັບຮອງແລ້ວ 47 ກົດໝາຍ ເພື່ອເປັນເຄື່ອງມືຄຸ້ມຄອງຂອງລັດ. ຕະຫຼອດໄລຍະ 25 ປີ ກະຊວງຍຸຕິທຳໄດ້ຄົ້ນຄວ້າ ສ້າງຮ່າງກົດໝາຍ, ໂຄສະນາເຜີຍແຜ່ກົດໝາຍ, ຍົກສູງສະຕິກົດໝາຍໃຫ້ທົ່ວ. ຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ປະກອບສ່ວນສ້າງຜົນງານອັນໃຫຍ່ຫຼວງໃຫ້ແກ່ປະເທດຊາດ. ຊາວໜຸ່ມລາວຫຼາຍພັນຄົນໄດ້ຕະລຸມບອນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອປົກປັກຮັກສາໝາກຜົນຂອງການປະຕິວັດ ທີ່ຊາວໜຸ່ມລຸ້ນກ່ອນຍາດມາດ້ວຍເລືອດເນື້ອ ແລະ ຊີວິດ. ອາສາສະໝັກລົງຊ່ວຍເຫຼືອປະຊາຊົນໃນການຟື້ນຟູ ແລະ ຂະຫຍາຍເສດຖະກິດວັດທະນະທຳສັງຄົມທີ່ມີລັກສະນະກ້າວໜ້າ ແລະ ສອດຄ່ອງກັບແນວທາງນະໂຍບາຍແຫ່ງການກໍ່ສ້າງລະບອບໃໝ່ຂອງພັກ, ຂົນຂວາຍມະຫາຊົນເຂົ້າໃນການຈັດຕັ້ງໃຫ້ນັບມື້ຫຼາຍຂຶ້ນ. ສະຫະພັນກຳມະບານລາວ ເປັນອົງການຈັດຕັ້ງໜຶ່ງໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ດຳເນີນການເຄື່ອນໄຫວພາຍໃຕ້ການນຳພາໂດຍກົງຂອງຄະນະບໍລິຫານງານສູນກາງພັກ ຕາມລັດຖະທຳມະນູນ ແລະ ກົດໝາຍສາທາລະນະລັດປະຊາທິປະໄຕປະຊາຊົນລາວ, ມີພາລະບົດບາດສຶກສາອົບຮົມກຳມະກອນ ແລະ ຊາວຜູ້ອອກແຮງງານລາວ ໃຫ້ກາຍເປັນພົນລະເມືອງດີ, ເປັນອົງການປົກປ້ອງສິດທິ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານປະເທດຕ່າງໆ, ອົງການກຳມະບານໂລກ ແລະ ອົງການຈັດຕັ້ງສາກົນອື່ນໆ. ແນວລາວຮັກຊາດໄດ້ຮັບການສ້າງຕັ້ງຂຶ້ນໃນວັນທີ 30 ສິງຫາ ປີ 1950 ເພື່ອເປັນອົງການເຕົ້າໂຮມປະຊາຊົນບັນດາເຜົ່າ ແລະ ຊັ້ນຄົນທີ່ຮັກຊາດ, ເປັນກ້ອນກຳລັງມະຫາສາມັກຄີອັນກວ້າງໃຫຍ່ໄພສານໃນພາລະກິດປະຕິວັດ. ແນວລາວສ້າງຊາດ ເຊິ່ງເມື່ອກ່ອນແມ່ນແນວລາວອິດສະຫຼະ ແລະ ແນວລາວຮັກຊາດ ໄດ້ເຮັດພາລະກຳປະຫວັດສາດເປັນຄັນທຸງເຕົ້າໂຮມຄວາມສາມັກຄີທົ່ວປວງຊົນທັງຊາດ, ປົດປ່ອຍປະເທດຊາດຢ່າງສົມບູນ. ໃນໄລຍະ 25 ປີຜ່ານມາ, ແນວລາວສ້າງຊາດໄດ້ປ່ຽນແປງໃໝ່ຈິນຕະນາການກ່ຽວກັບວຽກງານແນວໂຮມ, ກຳນົດຈະແຈ້ງຕື່ມໜ້າທີ່ຕົ້ນຕໍວຽກແນວໂຮມ ຢູ່ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ປ່ຽນແປງແບບວິທີເຄື່ອນໄຫວ ເພື່ອໃຫ້ສອດຄ່ອງກັບພາລະບົດບາດຕົວຈິງ ແລະ ຕິດແທດກັບຮາກຖານ. ແນວລາວສ້າງຊາດໄດ້ຮັບການປັບປຸງ ສາມາດເຕົ້າໂຮມຄວາມສາມັກຄີປອງດອງວົງຄະນະຍາດແຫ່ງຊາດ. ແມ່ຍິງລາວບັນດາເຜົ່າໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການສ້າງໜ້າປະຫວັດສາດອັນສະຫວ່າງໄສໄຫວຂອງຊາດ. ແມ່ຍິງລາວໄດ້ສຶກສາອົບຮົມເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາຢູ່ອ້ອມຂ້າງພັກ. ແມ່ຍິງລາວໄດ້ຮັບການອົບຮົມບົ່ມເພາະໃຫ້ມີຄວາມຮູ້ຄວາມສາມາດ ເພື່ອເຂົ້າຮ່ວມໃນການພັດທະນາເສດຖະກິດສັງຄົມ, ເປັນເຈົ້າການໃນການປົກປ້ອງສິດທິຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ. ແມ່ຍິງລາວໄດ້ສ້າງຄຸນລັກສະນະເປັນມູນເຊື້ອຂອງຕົນ ດ້ວຍບາດກ້າວອັນເຕີບໃຫຍ່ຂະຫຍາຍຕົວທີ່ໜັກແໜ້ນ ແລະ ຕໍ່ເນື່ອງ. ປັດຈຸບັນ ສະຫະພັນແມ່ຍິງລາວມີສະມາຊິກສັງກັດຢູ່ອົງການຈັດຕັ້ງ 793,085 ຄົນ, ເພີ່ມຂຶ້ນ 186.6%. ອັນທີ່ພົ້ນເດັ່ນຂອງຂະແໜງການຄ້າເຫັນວ່າ ວຽກການຄ້າໄດ້ຮັບການຂະຫຍາຍຢ່າງຕໍ່ເນື່ອງ ແລະ ດ້ວຍບາດກ້າວໜັກແໜ້ນ. ຈຳນວນບໍລິສັດ, ຮ້ານຄ້າ ກໍຄືຕະຫຼາດ ໄດ້ເພີ່ມຂຶ້ນຢ່າງໄວວາ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂະຫຍາຍ ແລະ ພົວພັນການຄ້າກັບ 50 ກວ່າປະເທດໃນໂລກ. ສິນຄ້າຂາອອກໄດ້ເພີ່ມຂຶ້ນໃນແຕ່ລະປີ. ສົກປີ 1999 ຫາ 2000 ໄດ້ບັນລຸມູນຄ່າສົ່ງອອກ 323 ລ້ານໂດລາ ແລະ ມູນຄ່າການນຳເຂົ້າ 540 ລ້ານໂດລາ. ການຂາດດຸນການຄ້າຄ່ອຍຫຼຸດລົງ, ນັບມື້ນັບມີຄວາມຕັ້ງໜ້າ ຍ້ອນໄດ້ຖືກທົດແທນດ້ວຍການຜະລິດພາຍໃນເທື່ອລະກ້າວ. ການທ່ອງທ່ຽວຂອງລາວໄດ້ເລີ່ມດຳເນີນການຢ່າງຈິງຈັງ ນັບແຕ່ປີ 1990 ເປັນຕົ້ນມາ, ໂດຍຖືເອົາການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳເປັນຕົ້ນຕໍ. ສະຖິຕິນັກທ່ອງທ່ຽວໃນປີ 1990 ມີຈຳນວນ 14,400 ຄົນ, ມາຮອດປີ 1999 ມີ 6,000 ຄົນ, ເພີ່ມຂຶ້ນ 61.4% ຕໍ່ປີ. ປີ 1991 ລາຍຮັບຈາກການທ່ອງທ່ຽວມີພຽງ 2 ລ້ານໂດລາ, ຮອດປີ 1999 ແມ່ນ 97 ລ້ານກວ່າໂດລາ. ຈຳນວນໂຮງແຮມ, ເຮືອນພັກ ປີ 1992 ມີ 71 ແຫ່ງ, ປີ 1999 ເພີ່ມຂຶ້ນ 315 ແຫ່ງ. ກຳແພງນະຄອນວຽງຈັນ ເປັນນະຄອນຫຼວງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນທີ່ຕັ້ງຂອງອົງການນຳສູງສຸດຂອງພັກ ແລະ ລັດຖະບານ, ເປັນໃຈກາງທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ, ທັງເປັນໃບໜ້າຂອງປະເທດຊາດ ແລະ ລະບອບໃໝ່. ອຳນາດການປົກຄອງ ພ້ອມດ້ວຍປະຊາຊົນບັນດາເຜົ່າກຳແພງນະຄອນວຽງຈັນ ໄດ້ປົກປັກຮັກສາ ເຮັດໃຫ້ນະຄອນຫຼວງຂອງຊາດມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມໂດຍພື້ນຖານ. ສົກປີ 1995 ຫາ 1999 ຍອດຜະລິດຕະພັນພາຍໃນເພີ່ມຂຶ້ນສະເລ່ຍ 9.15% ຕໍ່ປີ, ລາຍຮັບສະເລ່ຍ 795 ໂດລາຕໍ່ຄົນຕໍ່ປີ. ກະຊວງຖະແຫຼງຂ່າວ ແລະ ວັດທະນະທຳ ໄດ້ຊີ້ນຳນຳພາການປະຕິບັດວຽກງານຖະແຫຼງຂ່າວ ໂດຍນຳໃຊ້ພາຫະນະສື່ມວນຊົນທຸກປະເພດ. ຕະຫຼອດໄລຍະ 25 ປີຜ່ານມາ, ໃນທົ່ວປະເທດ ມີວິທະຍຸກະຈາຍສຽງ 18 ແຫ່ງ, ແຜ່ຄື້ນກວມ 88% ຂອງເນື້ອທີ່ໃນທົ່ວປະເທດ. ສະຖານີໂທລະພາບ 20 ສະຖານີ, ໃນນັ້ນຂັ້ນສູນກາງມີສາມຊ່ອງ, ສາມາດແຜ່ກະຈາຍກວມ 40% ຂອງເນື້ອທີ່ໃນທົ່ວປະເທດ. ມີໜັງສືພິມ 50 ກວ່າສະບັບ, ໃນນັ້ນມີໜັງສືພິມພາສາຕ່າງປະເທດສອງສະບັບ. ໃນຍຸກແຫ່ງຂໍ້ມູນຂ່າວສານທີ່ທັນສະໄໝ, ສື່ມວນຊົນໄດ້ມີການພັດທະນາທາງດ້ານເຕັກໂນໂລຊີເປັນກ້າວໆ. ພັກ ແລະ ລັດຖະບານໄດ້ເອົາໃຈໃສ່ຟື້ນຟູວັດທະນະທຳອັນດີງາມຂອງຊາດ, ໄດ້ພະຍາຍາມປະສົມປະສານສິລະປະວັນນະຄະດີຂອງຊາດກັບສິລະປະວັນນະຄະດີອັນດີງາມຂອງສາກົນ. ສິລະປະຫັດຖະກຳ ແລະ ວິຈິດຕະກຳສິນ ທີ່ເປັນສີໄມ້ລາຍມືອັນປານີດຂອງເຜົ່າ, ຂອງທ້ອງຖິ່ນ, ຂອງຊາດ ໄດ້ຮັບການຟື້ນຟູ. ໄດ້ສ້າງເມືອງຫຼວງພະບາງເປັນເມືອງມໍລະດົກໂລກ, ເຊິ່ງອົງການຢູເນສໂກໄດ້ຮັບຮອງເອົາ. ພ້ອມນັ້ນກໍຍັງໄດ້ເລືອກເອົາສະຖານທີ່ປະຫວັດສາດ ແລະ ວັດທະນະທຳ 14 ແຫ່ງ ເປັນມໍລະດົກຂອງຊາດ. ອັນໄດ້ສ້າງຄວາມສົນໃຈໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນບັນຍາກາດທີ່ນະຄອນຫຼວງວຽງຈັນປະດັບປະດາໄປດ້ວຍແສງໄຟອັນສວຍສົດງົດງາມນັ້ນ, ທີ່ເດີ່ນພະທາດຫຼວງໄດ້ມີປະຊາຊົນນັບໝື່ນໄດ້ໄປຊົມສິລະປະວັນນະຄະດີ ແລະ ລໍຄອຍເບິ່ງການຍິງດອກໄຟສະດຸດີໃຫ້ແກ່ວັນຊາດ 2 ທັນວາ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ງານສະເຫຼີມສະຫຼອງວັນຊາດຄົບຮອບ 25 ປີ ໄດ້ສິ້ນສຸດດ້ວຍການຍິງລູກໄຟຫຼາຍພັນດອກທີ່ສວຍງາມຕະການຕາ ຢູ່ບົນທ້ອງຟ້ານະຄອນຫຼວງວຽງຈັນ, ໝາກຫົວໃຈຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່າມກາງຜູ້ຊົມຫຼາຍໝື່ນຄົນ. ສາທາລະນະລັດປະຊາທິປະໄຕປະຊາຊົນລາວໝັ້ນຍືນ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ.